ເຮົາຈະມາເຮັດຊຸບໄກ່ ແງບ ວ້າວ. ໝາກເຜັດ ຕຳມັນບາດນີ້ ຊອຍຫົວຜັກບົວໃສ່ນ້ຳຊຸບ. ພາຍຫຼັງຕຳແລ້ວກໍຄວັດໃສ່ແອ່ງ. ອັນນີ້ບໍ່ແມ່ນແອ່ງເນາະ ໝໍ້ຫຸງເຂົ້າ. ຄວັດເອົາຈົນໝົດ ຄວັດເຂົ້າໄປ. ມາຈີ່ໄກ່ບາດນີ້ ຈີກໃຫ້ມັນເປັນຊິ້ນເປັນຕອນ ໜ້າແຊບ ໜ້າແຊບ. ນີ້ເລີຍ ນີ້ເລີຍ ເປັນຕອນໜ້າແຊບບໍ່? ເອົານ້ຳໃສ່ໜ້ອຍໜຶ່ງ ພໍປະມານ ຖອກນ້ຳໃສ່ໃຫ້ມັນເປັນນ້ຳຊຸບ ນີ້ເລີຍ. ຫຼັງຈາກນັ້ນລະກະຄົນ ຄົນມັນໃຫ້ເຂົ້າເຄື່ອງຫອມ. ເຄື່ອງຫອມກໍມີຜັກຫອມປ້ອມ ຜັກກາດກຳ ຜັກຫອມວຽງເນາະ. ຄົນມັນເຂົ້າໄປ ຜູ້ໃດຢາກກິນແນວໃດກໍຄົນມັນ ເອົາເຄື່ອງຫອມໃສ່ເນາະ. ນີ້ ໜ້າກິນບໍ່? ກິນກັບເຂົ້າກ່ຳ.